ເອົານ້ຳລົງໄປພຸ້ນເລີຍ. ຄັນຊິເວົ້າກໍຕີໂຄ້ງເລີຍກໍໄດ້ໂຕນີ້ນະເນາະ. ໂດຍ. ອ້ອມຕີໂຄ້ງໄປເລີຍ ບໍ່ໃຫ້ມັນລົງມາພີ້ ໃຫ້ມັນໄຫຼໄປພຸ້ນເນາະ ເນາະ. ມັນກໍຊິ ມັນໄປລົງພຸ້ນເນາະ. ເອົາລະພີ່ນ້ອງເອີຍ ກະເຮົາໂຍກຍ້າຍທໍ່ໄປພຸ້ນແລ້ວຈັ່ງຖົມໃໝ່ເນາະ. ໂດຍ. ຊ່ວງນີ້ໃຫ້ມັນເປັນຮ່ອງ. ສ່ວນກໍລ່າມສັ້ນ. ເອົາ ນາຍຕະເປະນະ ມັນລາຍຕະເປະ. ມາຕໍ່ນຳກັນອີກບັດນີ້ພີ່ນ້ອງເນາະ ເຄຍເລື່ອງໝ່ອງນ້ຳກ່ອນບັດນີ້ເນາະ ເພາະວ່ານ້ຳມັນຂັງຢູ່ໜ້າທາງເຂົ້າເຮືອນ ແລະ ລົດຄາກິນອີກກັບພີ່ນ້ອງ ມັນບູມ ແລ້ວກະໃຫ້ນ້ອງເພິ່ນເຄຍໂຕນີ້ກ່ອນ ພໍໄດ້ບັນເທົາເນາະ ສ້າງຫ້ອງນ້ຳຫ້ອງໃນແລ້ວ ແລ້ວຈັ່ງພັງທໍ່ດຶງເຂົ້າໄປພຸ້ນຫັ້ນລະພີ່ນ້ອງເອີຍເນາະ. ເອົາ ເຮັດເຄຍສະຫຼັບໄປໂລດ ບໍ່ຕ້ອງອັນຂຸດສູງ ອັນເລິກປານໃດກໍໄດ້ເນາະ. ນີ້ວ່າຢ່າວ່າມັນໂກນ ພໍດີແບບວ່າເອົານ້ຳໃຫ້ມັນລົງໄປບຸມພຸ້ນເລີຍເນາະ. ໂດຍ. ອັນນີ້ມັນຄານີ້ພີ່ນ້ອງເນາະ. ເອີຍ ເອົາ ເອົາລະພີ່ນ້ອງເນາະ ກະຈັກຊິວ່າຈັ່ງໃດພີ່ນ້ອງເນາະ. ເຮົາກໍຕິດຕັ້ງໄປແຫຼະ ແຕ່ວ່າມັນເປັນໄປແລ້ວ ເຮົາກໍແກ້ໄຂ ແລ້ວກໍປັບປຸງເອົາຫັ້ນແຫຼະ ຄືເຮົາເຫັນ ແລະ ຄືເຮົາເບິ່ງແຍງນຳກັນຫັ້ນແຫຼະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສຸຂູສຸຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ກະມາຮອບນີ້ກະມີອັນນີ້ພີ່ນ້ອງເອີຍ ແນວຢູ່ແນວກິນມາຝາກທາງນ້ອງເພິ່ນຢູ່ເນາະ. ຮູ້ສຶກວ່າແຕ່ລະຄົນນີ້ຊົງຊິເມື່ອຍແຮງ ກະເລີຍຊື້ປີ້ງໄກ່ຊີນູເນາະ ມາຝາກຄົນລະໜຶ່ງໂຕເນາະ ທັງອາເຈືອງ ແລ້ວກະທັງນ້ອງສອນເນາະພີ່ນ້ອງເນາະ. ຖືວ່າລຸຍວຽກລຸຍງານ ແຕ່ລະຄົນນີ້ໜ້າຈົນຊີດພີ່ນ້ອງເອີຍ ຊິລົ້ມເນາະ ຄັນຊິເວົ້າກະ. ເອົາ ກະດຽວເບິ່ງນຳກັນໂຕນີ້ກ່ອນ ແລ້ວຈັ່ງເອົາອັນນີ້ໃຫ້ທາງນ້ອງເພິ່ນເນາະພີ່ນ້ອງເນາະ ຈັ່ງເອົາປີ້ງໄກ່ ແນວທາງເອົາໂຕນີ້ນຳກັນກ່ອນ ເພາະວ່ານີ້ແຫຼະພີ່ນ້ອງ ເວລາລົດມາກັບມັນໜ້າບ້ານນີ້ມັນເປື້ອນເນາະ. ເອົາ ຍ່າງມາພີ້ລະ. ເອົາ ຢູ່ດີມີແຮງ ສະບາຍດີນຳກັນອີກຮອບໜຶ່ງເນາະ ທັງສອງໜຸ່ມ. ໂດຍ ສະບາຍດີ. ຖືວ່າເມື່ອຍເດ້ຊ່ວງນີ້ເນາະ. ໂດຍ. ອັນວ່າສວນເຮົາໄດ້ສະ ບໍ່ໄດ້ມີບໍ່ເຈືອງ? ສວນ ສວນ ໄປໃຫ້ເຂົາເຈົ້າແລ້ວ. ຢືມສວນ ບ່ອນພຸ້ນ ເອົາຂີ້ດິນໂຕນັ້ນຫັ້ນນະ ເອົາຂີ້ດິນໂຕນັ້ນນະ ມັນບໍ່ໄດ້ໃຊ້ແລ້ວ ໂຕນັ້ນ ໂດຍ ມາຖົມນີ້ ຖົມມັນພຽງໄດ້ໝ່ອງລົດນີ້. ໂດຍ. ແລ້ວກະໂຕນີ້ກະເຈົ້າກະເອົາສ່ວນເຊາະໆລົງໄປ ເອົານ້ຳລົງໄປພຸ້ນເລີຍ. ຄັນຊິເວົ້າກະຕີໂຄ້ງເລີຍກໍໄດ້ໂຕນີ້ນະເນາະ. ໂດຍ. ອ້ອມຕີໂຄ້ງໄປເລີຍ ບໍ່ໃຫ້ມັນລົງມາພີ້ ໃຫ້ມັນໄຫຼໄປພຸ້ນເນາະ ເນາະ. ມັນກະຊິ ເອົາແປ້ນນີ້ເຊີນ ຢຽບໆຂີ້ຕົມ ແກ້ໄຂໄປກ່ອນຫັ້ນແຫຼະພີ່ນ້ອງເນາະ. ສ້າງໂຕນັ້ນແລ້ວ ແລ້ວກໍຈັ່ງຕໍ່ທໍ່ ແລ້ວກໍພັງໄປພຸ້ນເລີຍ. ວາວໂຕນີ້ກໍຫາຫຍັງມາຄອບໄວ້ບັດນີ້. ອັນແຈ້ງພີ່ແຈ້ງນ້ອງນຳກັນອີກເພີ່ມເຕີມເດີພີ່ນ້ອງເດີເນາະ. ດຽວວ່າພີ່ນ້ອງວ່າລໍຄອຍເນາະ ເລື່ອງຮົ້ວເນາະ ຮົ້ວອ້ອມເຮືອນຂອງທາງນ້ອງເພິ່ນນີ້ແຫຼະພີ່ນ້ອງ. ແຕ່ເຮືອນຍັງບໍ່ທັນໄດ້ແລ້ວພຸ້ນແຫຼະ ທີ່ບໍ່ແຊງກໍເຄີຍກ່າວແຈ້ງພີ່ແຈ້ງນ້ອງນຳກັນ ແຕ່ວ່າມັນກໍຜ່ານມານານແລ້ວເນາະ ກໍເລີ່ມແຈ້ງເນາະ. ເພາະວ່າຫຍັງພີ່ນ້ອງເນາະ ກໍຄືທາງເອື້ອຍຜູ້ທີ່ເພິ່ນຊ່ອຍສົມທົບເຮັດເຮືອນນີ້ແຫຼະພີ່ນ້ອງ. ເອື້ອຍເພິ່ນກໍຊ່ອຍຫຼາຍຢ່າງ ຕອນທີແລກເພິ່ນວ່າຊິຊ່ອຍເຮັດທາງຮົ້ວ ແຕ່ບັດນີ້ເອື້ອຍເພິ່ນເລີຍວ່າທັງງົບທັງເຮືອນຊານລ້ານແປດນີ້ຍັງບໍ່ພໍ ກໍເລີຍເອົາເປັນທາງນີ້ພີ່ນ້ອງ ທາງຮົ້ວກໍເລີຍເອົາໄວ້ກ່ອນບາດນີ້ນະພີ່ນ້ອງເນາະ. ກໍທາງເອື້ອຍເພິ່ນກໍຊ່ອຍຫຼາຍເນາະ. ເອົາ ແລ້ວແຈ້ງພີ່ແຈ້ງນ້ອງປະມານສ່ຳນີ້ແຫຼະພີ່ນ້ອງເນາະ. ເລື່ອງຮົ້ວເຮົາກະຕອນນີ້ກະບໍ່ໄດ້ມີພີ່ນ້ອງເອີຍເນາະ ມີແຕ່ວ່າເຮົາເອົາເລື່ອງຫ້ອງນ້ຳກ່ອນຕອນນີ້ນີ້ ວ່າຈັ່ງຄຸຍນຳກັນ. ມີແຕ່ອັນນັ້ນແຫຼະ ສ່ວນຢູ່ນຳໃຜສາມີໃນເຮືອນນີ້ບໍ່ມີບໍ່ ໄປຢືມນຳລາວ? ບໍ່ມີ ໃຫ້ນ້ອງຮັງໄປຢືມສ່ວນເຂົາເຈົ້າອີກ. ນີ້ມາສ່ວນເບິ່ງນຳກັນນີ້ຈັກໜ້ອຍເນາະ. ໂດຍ. ໄປຊະນ້ອງຮັງ ໄປ ຕາມນັ້ນແຫຼະເນາະ. ແລ້ວເລີຍພີ່ນ້ອງເອີຍ ນີ້ແຫຼະ ເອົາດິນໂຕນັ້ນລະ ດິນໂຕທີ່ວ່າຕິດຫີນແຮ່ຫັ້ນລະ. ໂອ້ ມາພີ້ຜູ້ບ່າວ ອຸ້ມມາພີ້ ອຸ້ມມາພີ້. ຢອກອີກກໍບໍ່ໃຫ້ເນາະ ບໍ່ ໂອ້ ເບິ່ງໜ້ານີ້ ມັນເປັນອັນນັ້ນຂີ້ໝ້ຽງໝົດແລ້ວ ມັນຂີ້ໝ້ຽງ ກູຊິເບິ່ງລູກເຈົ້າເທື່ອໜ້າ ເອີ ລາວຈັກໄດ້ ລາວຍິ້ມໄດ້ນີ້ ຢອກຍິ້ມ ເປັນຕາຊັງພີ່ນ້ອງເນາະ ເອົາ ຫັ້ນແຫຼະ ນີ້ເຮົາກໍໄປລົງພຸ້ນເນາະ. ເອົາລະພີ່ນ້ອງເອີຍ ກະເຮົາໂຍກຍ້າຍທໍ່ໄປພຸ້ນແລ້ວຈັ່ງຖົມໃໝ່ເນາະ. ໂດຍ ຊ່ວງນີ້ໃຫ້ມັນເປັນຮ່ອງຊີ້ກໍຈຳເປັນແລ້ວພີ່ນ້ອງເອີຍເນາະ ເນື້ອທີ່ເຮົາມັນອັນນັ້ນແຫຼະ. ເອົາ ໄດ້ແລ້ວນີ້ກໍເນາະ. ໂດຍ ມີແຕ່ເອົາ ລໍເອົາສ່ວນມາແລ້ວກໍເອົາຕົວນັ້ນເນາະ. ໂດຍ ເອົາສ່ວນຕົວນັ້ນມາໃສ່ຖົມແຖວນີ້ ແລ້ວກໍເອົາໃສ່ແຖວນີ້ແດ່ຈັກໜ້ອຍ. ແມ່ນໄດ້ແລ້ວ ເອົາອັນນີ້ກ່ອນ ມານີ້ກ່ອນ. ໄປ ມາພີ້ກ່ອນກໍໄດ້ ຖ້າເຈືອງຈຸແລ້ວບໍ່ໄຟ ຊຸມເຂົ້າແມ່. ຈຸແລ້ວ. ໂອ້ ຄືເອົາລົດຈັກໄປໃກ້ໄຟແທ້ນະ ຫຸ້ມແລ້ວຫະ. ໂດຍ ອໍ ເຫັນຊັງຊ້ຳ ຄົນກຸ້ມໄດ໋. ເອົາ ເວົ້າ ບໍ່ໄດ້ອັນນີ້ແນ່ ມັນເປັນຊັງຊ້ຳ ປາດໂທ້ ບໍ່ແຮງແລ້ວເນາະ. ເນາະ. ເອົາ ຖືວ່າຊ່ວງນີ້ນີ້ກໍເຮັດວຽກງານໜັກຫຼາຍເນາະ. ໂດຍ ບຸກຕະຫຼອດເລີຍ. ເລີ່ມແຕ່ອ້າຍເມືອຫັ້ນກະ ໄປຕະຫຼອດເລີຍບໍ່? ຕອນແລງກໍໄປກົນມັນເຂົ້າເລີຍ. ກົນມັນເຂົ້າແລ້ວກໍຕໍ່ມັນນ້ອງຊອນ. ກາງຄືນນີ້ເຄີຍນອນຢູ່ບໍ່ລະ? ນອນຢູ່ກາງຄືນ. ອໍ ໂທ້ ແລະນີ້ເນາະ. ມື້ແລງນີ້ບໍ່ໄດ້ໄປແລ້ວວະ? ມື້ແລງນີ້ກົນແລ້ວເດ້. ກົນແລ້ວເນາະ. ໂດຍ ມີແຕ່ມື້ອື່ນໄປຂຶ້ນເນາະ. ໂດຍ ມື້ອື່ນມີແຕ່ໄປຂຶ້ນ. ເອົາ ດຽວລໍທາງນີ້ ເອົາ ພໍດີໄດ້ເອົາປີ້ງໄກ່ຊີໂນ ໂດຍ ມາຝາກໂລໜຶ່ງເນາະ. ໂດຍ ພາກັນ ຂອບໃຈເດີ ຍ່າງອຸ່ນຄັກໆ ແລ້ວກໍກິນເຂົ້ານຳກັນເນາະ. ໂດຍ ທາງຄອບຄົວຫັ້ນແຫຼະເດີ. ໂດຍ ຈັ່ງຕໍ່ວຽກຕົວນີ້ແລ້ວກໍຈັ່ງອັນນີ້ ທາງວ່າອ້າຍກໍຢາກມີແນວຄຸຍນຳແດ່ກັບເຈົ້າໄວ້ລ່ວງໜ້າ. ໂດຍ ແຕ່ວ່າຫາກຍາມວ່າງພຸ້ນດອກເນາະ. ໂດຍ ເພາະວ່າຢາກໃຫ້ຊ່ອຍກັນຫັ້ນແຫຼະເນາະ. ໂດຍ ແຕ່ວ່າເຈົ້າວ່າງນະ ຍາມວ່າງກ່ອນ. ໂດຍ ແຕ່ວ່າອັນນັ້ນກໍໃຫ້ທາງນ້ອງສອນຄ່ອຍເຮັດໄປ ກໍຄືເລື່ອງທາສີເຮືອນນ້ອງສອນ ເປັນປະຕູໜ້າຕ່າງ ພວກມົງກົບລູກຕິ່ງຫຍັງຫັ້ນແຫຼະ. ໂດຍ ແມ່ນວ່າຍາມວ່າງກໍທາຫັ້ນນະ. ໂດຍ ພວກເສົາເຮືອນລາວນະ ທີ່ລາວຂັດຫັ້ນແຫຼະ. ໂດຍ ຂ້ອຍທາກໍໄດ້ ເຮົາທາ. ໂດຍ ເພາະວ່າທາງເຫັນທາງນ້ອງເພິ່ນນີ້ມີສີມືພີ່ນ້ອງເນາະ ກໍເລີຍວ່າເອົາ ແຕ່ວ່າບັດເຈົ້າວ່າງພຸ້ນແຫຼະເນາະ. ໂດຍ ເຈົ້າວ່າງພຸ້ນແລ້ວຈັ່ງຄ່ອຍເຮັດອັນນີ້ໄປ. ໂດຍ ຂັດເສົານັ້ນຂ້ອຍກໍຊ່ອຍນ້ອງສອນ. ແມ່ນບໍ່? ໂດຍ ໂອ້ ເອົາ ດີເລີຍຊະ. ໂອ້ ເອົາ ເອົາລະ ບາດນີ້ ບໍ່ມີລໍ້ບໍ່? ບໍ່ມີ. ເອີຍ ຄຸ ເອົາຄຸກໍໄດ້ພຸ້ນ ເອົາຄຸກະຖັງຜົມມາໃສ່. ເອົາກະຖັງ ເອົາຄຸສີດຳພຸ້ນມາໃສ່. ໂອ້ ຕົວນັ້ນໃຫຍ່ ມັນຈັ່ງນັ້ນ ແລະ ດິນຕົວນີ້ແຫຼະ. ມາ ມາ ຕໍ່ ໂຕ ໂອເຄ. ມາເບິ່ງນຳກັນນີ້ຈັກໜ້ອຍ ດຽວຈັ່ງຊິພ່ວງເມືອເຮືອນທາງນ້ອງສອນ. ກັບໝ່ອງຕໍ່ໃນພຸ້ນແຫຼະ ໝ່ອງນ້ຳພຸ້ນກໍເອົາໃສ່ໂລດເນາະ. ໂດຍ ພໍໃຫ້ດິນຕົວນີ້ມັນຊຶມລົງນະຈັກໜ້ອຍ. ດຽວປັບປຸງໄປກ່ອນຫັ້ນແຫຼະພີ່ນ້ອງເອີຍ. ລົດ ຄາກິນນີ້ ໂອ້ ຊິເວົ້າບໍ່ກິນນີ້. ນີ້ຄັກແລ້ວບາດ. ນີ້ ອັນນີ້ຫຼາຍເນາະ ດີດອກພີ່ນ້ອງເອີຍ ເທພື້ນ ເຈາະເວີຍ ໜ້ອຍໜຶ່ງ. ເອົາ ຄ່ອຍເຮັດໄປເນາະ. ໂດຍ. ສ່ວນກໍລ່າມສັ້ນ. ໂອ້ຍ. ເຂົ້າໄປ ສອງຜົວເມຍ ຍາວໄປ ຍາວໄປ. ຢ້ານໜ້ອຍ ຢ້ານໜ້ອຍ. ໄປກັບຊາຍ ຍາວໄປ ຍາວໄປບໍ່? ມາບັດລົມເນາະ. ເດ້ ຫັ້ນແຫຼະ ໃສ່ໄປໂລດ ບໍ່ທາງນັ້ນແຫຼະ. ບິນນ້ຳບິນຫຍັງເຮົານີ້ ໂອເຄແລ້ວເນາະ. ໂດຍ. ເກັບໄວ້ເນາະ ເພິ່ນກໍມາປ່ຽນໃຫ້ແຫຼະ. ໄປແຕ່ຈັກໂມງເກາະ ມື້ອື່ນເຈົ້າ? ໄປນະ ໄປນະ ປະມານ 6 ໂມງເຮົາໄປເລີຍ 6 ໂມງ. ອໍ ໄປນຳກັນເບິດບໍ່? ໂດຍ ຫຼາຍຄົນແຫຼະໄປ. ອໍ ເຮັດງານແຕ່ເຊົ້າແຕ່ຊ້ຽວອີກແລ້ວເນາະ. ວັນນີ້ມາຢືນຖ້າບໍ່? ກໍເຮັດວຽກແຕ່ເຊົ້າອີກແລ້ວເນາະ. ໂດຍ. ເນາະ ແບບຄືຊ່ວງພັກເບຣກເນາະ. ໂດຍ. ຄືກ່ອນຊິພັກເບຣກກະເຈົ້າໂທບອກອ້າຍເນີນໆເດີ. ໂດຍ. ວ່າຢ້ານເພື່ອໄດ້ສັ່ງຫຍັງຫັ້ນນະ. ໂດຍ. ແລ້ວກໍຈັ່ງອັນນີ້ ຈຶ່ງຍັງບໍ່ຖ້າກັນ. ໜຶ້ງແລ້ວບໍ່ເຂົ້າ? ໜຶ້ງນຳເຂົ້າ. ຫຶ? ຍັງ. ເອົ້າ ຄືບໍ່ໜຶ້ງເຂົ້າ? ບໍ່ໄດ້ໜຶ້ງເຂົ້າບໍ່? ກິນເຂົ້າເຢັນບໍ່? ກິນເຂົ້າເຢັນບໍ່? ໂດຍ. ໄປແຂງແລ້ວເນາະ ໄປກິນເຂົ້າເຢັນ. ອັນນີ້ໄດ້ແລ້ວບາດນີ້ ເອົາ ໂອເຄແລ້ວຫາບາດນີ້. ໄປສານ້ອງສອນເຮົາບາດນີ້ເນາະ ດຽວມາຕໍ່ກັນຢູ່ສວນຜັກລາວກ່ອນພີ່ນ້ອງເອີຍເນາະ. ເອົາ ຂໍອັນຜັກຫອມລາວໄປຂາຍກ່ອນມື້ອື່ນນີ້ ໄປຕະຫຼາດບ້ານດົງກ່ອນ. ຜັກຫອມງາມຊັບ. ຊ່ວງນີ້ກໍເຂົາເຈົ້າໄປຫາແຄມແລ້ວເນາະ. ໂດຍ. ຫາແຄມມາຂາຍ. ຈັກເຂົາເຈົ້າຂາຍແບບໃດນີ້ກໍບໍ່? ຂາຍເປັນໂລ. ເປັນໂລບໍ່ລະ? ໂດຍ. ຈັກໂລເທົ່າໃດບໍ່? ໂລ 4000. ໂລລະ 4000. ໂດຍ. ໂລໜຶ່ງມັນກໍທຳມະດາເດ້ນີ້ເນາະ. ໂດຍ. ເອົາ ຊະ ໂອເຄເດີເຈີງເດີ. ໂດຍ. ລະຈັ່ງວ່າຈັ່ງຄຸຍນຳກັນເດີ. ໂດຍ. ດຽວອ້າຍຊິເມືອຕໍ່ຢູ່ເຮືອນທາງນ້ອງ ອັນສອນກ່ອນບັດນີ້ເດີ. ໂດຍ ອ່ະເນາະ ຄ່ອຍເຮັດ ໂດຍ ຄ່ອຍອັນນີ້ໄປເນາະ. ສະບາຍດີ ໂອເຄ ອ່ະ ບາດນີ້ພີ່ນ້ອງ ໃຫ້ນ້ອງເພິ່ນຄ່ອຍໄປ ດຽວເຮົາມາຕໍ່ກັນເລື່ອງສວນຜັກທາງນ້ອງສອນກ່ອນ. ໂດຍ ເອົາໄປຂາຍໄດ້ຢູ່ລະວະ? ບໍ່ ສວນຜັກເຈົ້ານະ ອັນບໍ່ແມ່ນຜັກ ຜັກຫອມເຈົ້ານະ. ຂາຍເຮັດຫຍັງ? ຂາຍໄວ້ຢາກໄດ້ເງິນນີ້ແລ້ວ ຂາຍຊື້ແນວມາກິນນີ້ແລ້ວ ເມື່ອຍໆນີ້. ໂອ້ຍ ອາເມນກິນຜັກມີແຮງ ນະ ມີສຸຂະພາບ ມີສຸຂະພາບ ອີ່ຫຼີ. ໂອ້ຍ ເອົາໄປເດີ ຈຽງເດີ. ວ່າໄດ້ກິນຜັກມີສຸຂະພາບບໍ່? ໂດຍ ກິນແຕ່ຊີ້ນຫັ້ນ ຈັກໜ້ອຍມັນຈ່ອຍເດ້. ມາສ້າງວ່າແທ້ ບໍ່ມີວິຕາມິນລະວະ? ວິຕາມິນຜັກນີ້ມີກວ່າຫຼາຍເດ້. ແຕ່ວ່າກິນຕະຫຼອດນັ້ນມັນເບື່ອຄືກັນ. ເວລາເຂົາມາຂໍແລ້ວກໍເຮົາຊິ ໂອ້ຍ. ແຕ່ວ່າສຳລັບອ້າຍນີ້ ຜັກນີ້ ໂອ້ ບໍ່ເບື່ອໄດ້ ກິນໄດ້ຕະຫຼອດເລີຍ. ມີຫຍັງລະ ຍ່າງໄປເບິ່ງເພິ່ນເຮັດຫຍັງ. ມັນດອດ. ຮະ? ດອດ. ຄືຫຍັງເກາະ? ອາຕອງ. ອາຕອງ. ເອີ ອາເຕ້ຍ. ໂອ້ ເອົາມາເຮັດ ໂອ້ ກຳລັງເລີ່ມເດ້ນີ້ເນາະ. ໂດຍ. ທາງນ້ອງນາງ ໃສ່ລຸຍດີເນາະ ອັນນີ້ກໍເບິ່ງ ເຮັດດອດ. ເສື້ອຜ້າໜ້າແພ. ເອົາ ໂລເທົ່າໃດເກາະຕອນນີ້? ໂລເທົ່າໃດ? ໂລ 7000. ເອົ້າ ປ້າ ເຈິງວ່າ ໂອ້ ກິນນີ້ວ່າ ກວ່າຈະໄດ້ໜ້ອຍດຽວຊ່ຳນີ້ ເບິດນີ້ ເບິດນີ້ໄດ້ບໍ່ໂລນີ້? ບໍ່ຮອດລະ. ຮະ? ໂລໜຶ່ງເທົ່ານັ້ນ. ເຕັມທີ່ໄດ໋. ບາງເທື່ອກໍເກົ້າຄຳ. ໂອ້ຍເນາະ ພີ່ນ້ອງ ເພິ່ນຊິໄດ້ນີ້ມັນງ່າຍໄດ໋ເນາະ. ຍາກ. ອັນນີ້ ອັນໄມ້ກວາດເນາະ ຄັນວ່າພາສາບ້ານເຮົາ. ເຮັດ ພີ່ນ້ອງ ເຮັດບໍ່ດີໆກໍບາດມືອີກ. ເອົາ ນີ້ຖືກໃບມັນນີ້ແບບນີ້ນະ ບາດມືເດ້ນີ້. ມັນຄົມບໍ່? ຄົມລະນີ້. ອໍ ໃສ່ສົບມືເຮົາເນາະ. ມີແຕ່ສົບມືຫັ້ນນະ. ໄປຫາຢູ່ໃສນີ້ນ້ອງນາງ ໄກຢູ່ບໍ່? ໂອ້ ຫາກແຕ່ກໍລໍຫວຽດມາຊື້ເອົານີ້ເນາະ. ໂດຍ. ເອົາເນາະ ໂອ້ ມາເບິ່ງທາງນີ້ກ່ອນຊະເນາະ ບໍ່ຍອມທາງນີ້ກະເນາະ. ສະບາຍດີເອື້ອຍເດີ. ສະບາຍດີ. ເນາະ ເຂົ້າສູ່ລະດູການຫາແຄມມາຂາຍເນາະ. ໂດຍ. ຜູ້ນີ້ລູກໃຜເກາະ ຜູ້ນີ້ນະ? ລູກເຈົ້າບໍ່? ໂດຍ. ໂທດເລີຍພີ່ນ້ອງເອີຍ ເບິ່ງນຳກັນ ບໍ່ຊຽງສັງເກດເບິ່ງ ອັນເງີຍໜ້າຂຶ້ນເນາະຢູ່ລູກ. ເວລາລາວມືນຕາລາວຍິ້ມນີ້ ຄືນ້ອງເຕ້ຍເລີຍພີ່ນ້ອງເອີຍ ນ້ອງເຕ້ຍຢູ່ບ້ານໂພນຊິມ ທີ່ເຮົາເຄີຍຊ່ອຍທີ່ຜ່ານມານະ ນ້ອງເຕ້ຍເວົ້າດີໆນະ. ນຶກວ່າຄົນດຽວກັນເລີຍ ຕອນລາວຍັງນ້ອຍນີ້ ອັນດຽວ ນຶກວ່ານ້ອງເຕ້ຍສອງເນາະ. ໄປ ເຮົາ ໄປລະ ມາຕໍ່ກັນຢູ່ພຸ້ນບັດນີ້ພີ່ນ້ອງ ນ້ອງສອນ. ເອົາ ມາຮອດແລ້ວພີ່ນ້ອງເນາະ. ໂອ້ຍ ຜັກທຳມະຊາດເດ້ນີ້ ຜັກກາດອັນນີ້ ເຈົ້າບໍ່ໄດ້ໄປເອົາໄປຄັ້ນສົ້ມບໍ່? ບໍ່. ມັນຖີ່ແລ້ວມັນເປື່ອຍອັນນີ້ກະເນາະ. ມັນເປື່ອຍ. ຜັກຫອມພີ່ນ້ອງເນາະ ນີ້ດີນີ້. ເອົາແມ. ເອົາແລ້ວ ເຈົ້າໄດ້ລົກແທ້ ເຈົ້າຂອງປູກແລ້ວ ຊິໄປກ້າລົກເນາະ. ລົກ. ຕົ້ມໝີ່ ຕົ້ມມາມ່າກັບລາບນີ້ບະ. ປັບໝາກສິບໂລດລະ ເນາະ. ໂອ້. ເຈົ້າເອົາຫຍັງໃສ່ອັນນີ້ນະ ປູກນີ້? ໃສ່ຂີ້. ຂີ້ຫຍັງ? ຂີ້ງົວ ຂີ້ແບ້ ຂີ້ຝຸ່ນນີ້ບໍ່? ຂີ້ງົວຂີ້ຝຸ່ນພວກນີ້ແຫຼະເນາະ. ໂດຍ. ໝ່ອງໃດມັນຖີ່ໆຫັ້ນແຫຼະ ລົກອອກແລ້ວໃຫ້ມັນ ໂດຍ ແລ້ວມັນຫ່າງແລ້ວມັນຊິໃຫຍ່. ໂດຍ ນີ້ແຫຼະເຮົາລົກ. ໂອ້ຍ ຍັງຊິກິນເດ້ນີ້ພີ່ນ້ອງເນາະ. ອັນລຸ່ມນີ້ ອັນນີ້ເນາະ. ເອົາໃຫ້ມັນຫ່າງ ມັນຖີ່ຫຼາຍ. ພົດຢູ່ບໍ່ມື້ນີ້ນະ? ພົດ. ພົດຢູ່ບໍ່? ເອົາ ລົກ ລົກແລ້ວຈັ່ງອັນນີ້ຊະເນາະ. ຈັ່ງນີ້ ກິນນຳກໍບໍ່ທັນໄດ໋ ມັນຫຼາຍໂພດ. ຜັກກາດກະໃຊ້ຫາຫຼາຍເຕີບແລ້ວຈັກ ພໍແລ້ວໄປຈັກ. ເອົາກ່ອນ. ວ່າໄດ້ກິນນຳກັນຫຼາຍຄົນຢູ່ເດ້ພີ່ນ້ອງ ທີມງານເຮົານະ. ເອີ. ໂອ້ ແກ້ວໆໆ ພໍແລ້ວເນາະ ຍິ່ງລົກຍິ່ງປວດມືເດ້ແບບນີ້. ນະ ຍິ່ງມັນເດ້ພີ່ນ້ອງເອີຍ. ມັນເບົາເດ້ ບາດຜັກນີ້ເດ້ ບໍ່ໄດ້ປວດ. ເອົາ ໄປ ໂອເຄຊະ ເອົາ ອັນນີ້ ໄປ ພໍແລ້ວເນາະ. ໂດຍ. ໄປຕຽມພໍແລ້ວບັດນີ້. ຜັກໂບເດ້? ບໍ່ ບໍ່ເອົາ ຜັກບຸ້ງບໍ່ເອົາ ຫອມນີ້ແຫຼະ. ຜັກກາດເດ້? ຜັກກາດນີ້ກະບໍ່ເອົາ ບໍ່ເປັນຫຍັງ ມື້ໜ້າເຂົາຈັ່ງວ່າກັນ ໄດ້ແຕ່ຕອນນີ້ລະ ໃສ່ຖົງໂລດ ດຽວອ້າຍຊິໄປລ້າງເອົາເອງເລາະ. ເອົາ ດຽວເອົາອັນນີ້ມາໃຫ້ນ້ອງເພິ່ນກ່ອນພີ່ນ້ອງ ປີ້ງໄກ່ຊີໂນກ່ອນ ໄກ່ຊີໂນ. ບຸກຫ້ອງຄົວກ່ອນເນາະ. ອັນຫ້ອງຄົວນີ້ກະຄວາມກວ້າງຄວາມຍາວນີ້ສ່ຳກັນບໍ່ນ້ອງສອນ? ສ່ຳກັນ. ກັບຫ້ອງນ້ຳນີ້? ຮະ? ສ່ຳກັນບໍ່? ກວ້າງຍາວສ່ຳກັນບໍ່? ບໍ່ລະ ຕົວນີ້ ຄົວໃຫຍ່ໜ້ອຍໜຶ່ງບໍ່? ສ່ຳກັນ. ສ່ຳກັນແນ່ເນາະ ຂະໜາດນະ. ຕົວນີ້ກວ້າງໜ້ອຍໜຶ່ງ. ເດີນແບບໄຂ່ເປັດໄຂ່ໄກ່ນະເນາະ. ໂດຍ. ຊິເວົ້າກັນ ເອົາ ນັ່ງລົງກ່ອນເຈົ້າບາດນີ້. ເອົາ ເຈົ້າມີແນວໃຫ້ ອ້າຍກໍຊິມີແນວໃຫ້ຄືກັນ ເພາະວ່າເຫັນແລ້ວ ໂອ້ຍ ຮູ້ສຶກວ່າ ຢ່າລະ ຊິເມື່ອຍແຮງພີ່ນ້ອງເອີຍ. ກິນໄຂ່ຢູ່ດຽວນີ້ ໄຂ່ກໍໄປຢູ່ພຸ້ນແນ່ ເຂົາໃຫ້ ຂ້ອຍກໍແຈກເຂົາຕໍ່ອີກ. ຕອນ ເຂົານອນກາງຄືນເດ້ ອັນຂຸດຫັ້ນບໍ່? ເອີ ຕອນຂຸດນະ ຂ້ອຍກໍເອົາສອງແພັກເອົາໄປພຸ້ນ. ໂອ້ ຖືວ່າຊ່ອຍກັນໄດ້ຫຼາຍຊະເນາະ. ໂດຍ ກິນ ເຮົາເວົ້າເຮົາຍັງບໍ່ມີອາຫານຢູ່ ກະທັນຫັນເລີຍເດ້ 4 ໂມງແລງກ່ອນນະ. ຈັກຊິຫາຫຍັງແລ້ວເນາະ. ເອົາໄຂ່ກ່ອນໂລດລະ ຕົ້ມຢູ່ໝໍ້ກິນແຫຼະ ຜູ້ລະໜ່ວຍ ຜູ້ລະໜ່ວຍ ແລ້ວກໍຊື້ປາອີກສອງຄາບກິນເຂົ້າ. ສຸກປາປະມານດຶກ ປະມານ 12 ໂມງກໍຊື້ອີກ. ແບບໝູເຜົາ ໝູລິນ ແລະ ສ່ວນຫຼາຍກໍເຫຼົ້າແກ້ວໜຶ່ງນັ້ນອີກ ແລະ ບອງຢາເດ້ ໃຫ້ມີສຸຂະພາບແຂງແຮງເດ້ ໃຫ້ມັນຄາຍໆ ເຮົາກໍຍັງເຈັບຢູ່ນີ້. ກິນແລ້ວເຊົາບໍ່? ໂດຍ ກິນຢາ ເຂົາໃຊ້ຢາໄດ໋. ບໍ່ແມ່ນວ່າກິນແຕ່ເຫຼົ້າຊື່ໆ ກິນຈອກໜຶ່ງສອງຈອກ ພໍດີມ່ວນນອນເດ້ ມັນເຊົາເມື່ອຍນີ້. ເອົາ ຂອບໃຈຫຼາຍໆ ທາງອັນນັ້ນເດີ. ເອົາ ອັນນີ້ເອົາ ຂໍຂອບໃຈອ້າຍຫຼາຍໆ ເອົາໄວ້ໃຫ້ແລ້ວ ທາງອັນພໍ່ເຈົ້າຫັ້ນແຫຼະ. ໂດຍ. ໃຫ້ລາວອຸ່ນກິນເດີ ປີ້ງໄກ່ ໂດຍ ມີແຈ່ວ ມີຫຍັງຄົບເບິດເລີຍ. ໂດຍ. ນັ້ນແຫຼະເນາະ. ໂດຍ. ເມື່ອຍກໍພັກຜ່ອນນຳ. ໂດຍ. ເລື່ອງທາງສີນີ້ກໍບໍ່ແລ້ວ ດຽວອ້າຍຊິຂຶ້ນໄປເບິ່ງສີກ່ອນເນາະ. ໂດຍ. ຊື້ມາແລ້ວກໍ ຖ້າທາງເຈີງບໍ່ຢູ່ ເຮົາກໍດຽວຖ້າອ້າຍກໍເບິ່ງນຳເນາະ. ໂດຍ. ຖ້າເບິ່ງນຳກັນແຫຼະ ເພາະເຮົາໃຊ້ລູກກິ້ງ ເຮົາຖ້າມັນກໍງ່າຍຢູ່ດອກເນາະ. ໂດຍ. ຮຽນສຶກສາໄປນຳ. ໂດຍ. ໄປ ອາກາດລົມໜາວເນາະ. ໂດຍ ສະບາຍດີ ລາພີ່ລານ້ອງກ່ອນເນາະ. ໂອ້ຍ ເອົາ ບາດນີ້ພີ່ນ້ອງ ດຽວຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ. ເຮົາມີວຽກເນາະ ເຮົາກໍເຮັດວຽກ ຖ້າເຮົາບໍ່ມີ ເຮົາກໍບໍ່ມີວຽກເຮັດ ມັນກໍບໍ່ມ່ວນປານໃດແຫຼະພີ່ນ້ອງເນາະ. ມີວຽກມີງານເຮັດກໍມັນກະຄັກເລີຍພີ່ນ້ອງເນາະ ການເຮັດວຽກເຮັດງານ. ໄປ ຫັ້ນແຫຼະພີ່ນ້ອງ ກໍຄືເກົ່າຄືເດີມເດີພີ່ນ້ອງເດີເນາະ. ກ່ອນຈະຈາກກ່ອນຈະລາເນາະ ລາພີ່ລານ້ອງຄລິບນີ້ກໍຄືເກົ່າເນາະ. ຝາກກົດໄລກົດແຊກົດຕິດຕາມເພື່ອເປັນກຳລັງໃຈໃຫ້ພີ່ນ້ອງເດີເນາະ. ເອົາເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານ ວຽກງານການສ້າງ ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເອົາ ຄລິບນີ້ລາໄປແລ້ວເນາະພີ່ນ້ອງ ພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ. ບັນຍາກາດລົມໜາວທີ່ເມືອງເຊໂປນເນາະ. ສະບາຍດີ.